ສະບາຍດີ ບ່າວກອດໂຄບອຳລຳເດີພີ່ນ້ອງເດີ. ມື້ນີ້ໄດ້ໂອກາດມາຢາມອ້າຍເນາະ ອ້າຍຂອງບ່າວກອດນີ້ແຫຼະ ນີ້ກໍຄືອ້າຍກາບ ມາຊ່ວຍເພິ່ນແຕ່ງເຕີມຮ້ານໜ້ອຍໜຶ່ງ ເພາະວ່າເພິ່ນກໍຂາຍກ່ຽວກັບສະເກັດບອດເນາະ ເປັນບໍລິສັດນຳເຂົ້າເຄື່ອງການກິລາ ແລະກະເຄື່ອງອຸປະກອນການແພດ. ແຕ່ວ່າອັນນີ້ເຮົາມາຕົກແຕ່ງຮ້ານເພິ່ນໜ້ອຍໜຶ່ງ ກໍຄືເອົາເຄື່ອງເຂົ້າໃໝ່ ນີ້ຈັດເຄື່ອງເຂົ້າໃໝ່ເອົາ. ໂອ້ຍ ນີ້ເດີ ຂາຍສົ່ງທົ່ວປະເທດພີ່ນ້ອງເອີຍ. ນີ້ເລີຍ ນີ້ເລີຍ ເຈົ້າອຸປະກອນຂອງ ມາເບິ່ງ ມາເບິ່ງ ນີ້ເລີຍ ນີ້ເລີຍ ນີ້ເລີຍ. ອັນນີ້ເປັນລາ ເຂົາເອີ້ນຫຍັງວະ ໂຣເລີບອດຫວາ ໂຣເລີເບດ ເອີ ໂອ້ຍ ນີ້ແຫຼະພີ່ນ້ອງເອີຍ ນີ້ ນີ້ເລີຍ ອັນນີ້ກໍເປັນພວກສະເກັດບອດນະ. ມື້ນີ້ບ່າວກອນຊິມາອັນນັ້ນ ຊ່ວຍລາວເອົາພວກເຄື່ອງເຂົ້າໃໝ່ນີ້ຈັດຂຶ້ນໄປລຽນຢູ່ເທິງຫັ້ນເນາະ. ເຄື່ອງເຂົ້າໃໝ່ມີແຕ່ລາຍເທ່ໆ ເຈົ້າແມ່ນບໍ່ເຄີຍຫຼິ້ນດອກ ແຕ່ວ່າຈະມັກຢູ່ຄັບ ຮູ້ສຶກວ່າ ແຕ່ວ່າເຮົາມັນໄວ ເຮົາຄືຊິແບບຫຼິ້ນອັນນີ້ຄືຊິແບບໄຂແຂ້ວເລີຍນະ. ເຊິ່ງວ່າອ້າຍກາບເພິ່ນກະ ເພິ່ນຂາຍອັນນີ້ກະໄດ້ ໂອ້ ຫຼາຍປີແລ້ວ ແຕ່ກະມີອັນຖານລູກຄ້າທີ່ວ່າສັ່ງຊື້ໃນທົ່ວປະເທດເລີຍເນາະ. ເພິ່ນຈະດັງຫຼາຍກະຄືຮ້ານມະຫາກາບເນາະ. ສະຖານທີ່ນີ້ຢູ່ໃສອ້າຍກາບ? ນາຄວາຍໃຕ້ ນາຄວາຍໃຕ້ເນາະ. ຢູ່ນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ ບໍ່ໄກບໍ່ໄກ. ຜູ້ໃດສົນໃຈສະເກັດບອດກະສາມາດຕິດຕໍ່ທາງອັນ ດຽວຊິຂຶ້ນເບີຕິດຕໍ່ໃຫ້ທາງໜ້າຈໍເນາະ. ມາເປັນກຳມະກອນຄົນໜຶ່ງ. ອັນນີ້ແມ່ນຂັ້ນຕອນການເອົາອອກຈາກຖົງຢາງເນາະ. ເຮົາຈະເອົາອອກຈາກຖົງຢາງນັ້ນ ແລ້ວກໍເອົາມາມັດໃສ່ເຊືອກຫ້ອຍ ຫ້ອຍເພື່ອເອົາຂຶ້ນຝາເນາະ. ນີ້ມາເບິ່ງວິທີ ກຳມະວິທີຂອງອ້າຍເພິ່ນມັດສະເກັດບອດ. ມັດແລ້ວແມ່ ກັນຢູ່ແມ່. ນີ້ເລີຍພີ່ນ້ອງເອີຍ ນີ້ເລີຍ. ມີແຕ່ລາຍງາມໆ ພີ່ນ້ອງ ເຄື່ອງເຂົ້າໃໝ່ ປຶ້ຍ ນີ້ເລີຍ ນີ້ເລີຍ. ອັນນັ້ນກະທ່ານແມ່ເນາະ ທ່ານແມ່ເພິ່ນມາແຕ່ນາຫິນພຸ້ນແຫຼະ ມາຢາມ. ເດັດ ເດັດ ມັນກະກາຍນີ້ເດ້ ເຮົາມັດນີ້ແລ້ວ ມັນຈັ່ງຫ້ອຍໄດ້ພໍດີ ພໍດີຢູ່ສົ້ນອັນນີ້ ນີ້ ນີ້ ປູກມັນຢູ່ສົ້ນອັນນີ້ ນີ້ ມັດນຳເຂົາໃສ່ວ່ານີ້ກໍໄດ້. ຮະ? ໂອ້ຍ ແຕ່ວ່າເລື່ອງຟັນຕໍ່ມັນນີ້ ໂອ້ ເພິ່ນໄດ໋ນະ ຍົກໃຫ້ເພິ່ນໄດ໋ ສີມືເພິ່ນໄດ໋ ຟັນຕໍ່ມັນຍັງໄວກວ່າໝູ່ນີ້. ສຳເລັດແລ້ວພີ່ນ້ອງເອີຍ ໃນທີ່ສຸດກໍຕິດຕັ້ງແລ້ວເນາະ. ນີ້ເລີຍ FC ຜູ້ໃດຕ້ອງການເຄື່ອງອຸປະກອນການກິລາ ມາໄດ້ເນາະ ທີ່ບ້ານນາຄວາຍໃຕ້ເນາະ. ດຽວຊິຂຶ້ນເບີຕິດຕໍ່ເດີ. ນີ້ເປັນສະເກັດບອດສຳລັບໄວລຸ້ນ ໄວລຸ້ນນະ. ແຕ່ອ້າຍເພິ່ນຍັງອະນາໄມກຶບຢູ່ຫັ້ນນະ. ນີ້ ໂອ້ ງາມຫຼາຍ ງາມຫຼາຍພີ່ນ້ອງເອີຍ. ມີແຕ່ລາຍງາມໆ ລາຍເຂົ້າໃໝ່ບາດນີ້. ເບິ່ງດ້ານນີ້ກໍເປັນໂຣເລີບອດ ໂຣເລີເບດ ໂຣເລີເບດນະ ນີ້ນະ. ມີແຕ່ໂຕງາມໆ. ແจ๋ວໆ. ເອົາ ລາໄປກ່ອນ ດຽວຟັງອັນສຽງເພງມັນເຂົ້າ ມັນຊິຕິດລິຂະສິດ.